ສະບາຍດີທຸກຄົນ ສະບາຍດີພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນເນາະ. ມື້ນີ້ກະຊິອອກເດີນທາງໄປເມືອງໂຂງເນາະ ໄປບ້ານຄອນດອນເດດເນາະ. ກະຊິໄປນຳບ່າວບິກໃຫຍ່ ແລ້ວກະບ່າວໃຫຍ່ ແລ້ວກະບ່າວເປົາເນາະ ໄປກັນສີ່ຄົນເນາະ. ສ່ວນວ່າບ່າວໂຕເພິ່ນຄາໄປເກັບກາເຟເນາະ. ທຳອິດຊິນັດກັນໄປປະມານຫົກຄົນ ບັດນີ້ນ້ອງຊາຍເບັນດີເພິ່ນກະຄາໄປງານດອງ ບ່າວໂຕຄາເກັບກາເຟ. ບັດນີ້ຍັງເຫຼືອແຕ່ສີ່ຄົນ ຍັງເຫຼືອແຕ່ອາລີກັບບ່າວບິກ ບ່າວໃຫຍ່ ແລ້ວກະບ່າວເປົາເນາະ ຊິພາກັນໄປໃຊ້ຊີວິດຢູ່ພຸ້ນເນາະ. ຢາກຖ່າຍໃຫ້ທຸກຄົນໄດ້ເບິ່ງເນາະ ເພາະວ່າເຄີຍເບິ່ງຄລິບບ່າວສຸກ ແລ້ວກະມັນເປັນຕາຢາກໄປເນາະ ກະຢາກລອງໄປສຳຜັດເບິ່ງ. ອາລີຕອນນີ້ກະເກັບເຄື່ອງເກັບຂອງເນາະທຸກຄົນເນາະ ນີ້ ເກັບເຄື່ອງໃສ່ກະເປົາແບບນີ້ເອົາເນາະ. ວ່າທຳອິດວ່າຊິເອົາກະເປົາໂຕນີ້ ແຕ່ສາຍຂາດທຸກຄົນ. ທຳອິດ ນີ້ມາເບິ່ງສາຍມັນຂາດໂຕນີ້ ຂ້ອຍກະເລີຍເອົາສາຍໂຕນີ້ນີ້ມາຈ່ອງໃສ່ໂຕນີ້ ກະເລີຍ ໂອ້ ມັນບໍ່ໄດ້ຕິແບບນີ້ ຂ້ອຍກະເລີຍຫາກະເປົາໃສ່ດີ ແຕ່ໂຕນີ້ກະໄຄເນາະທຸກຄົນເນາະ ໂຕນີ້ມັນຍັດເຄື່ອງໄດ້ຫຼາຍກວ່າກະເປົາໂຕນີ້ ເຖິງວ່າເຮົາຊິເຈຍບໍ່ໄດ້ກະຢ່າ ເຖິງວ່າເຮົາຊິຖືເອົາກະຢ່າ ແຕ່ວ່າເຮົາໃສ່ກະຕາລົດ ແຕ່ວ່າໂຕນີ້ມັນໄດ້ຈຳນວນຫຼາຍກວ່າ ໂຕນີ້ມັນໄດ້ຈຳນວນໜ້ອຍດຽວ ແລ້ວກະຫຍຸ້ງຍາກອີກໜ້ອຍໜຶ່ງເນາະ ເລີຍວ່າໃສ່ກະເປົາໂຕນີ້ເອົາ ເພາະວ່າອາລີຕ້ອງໄດ້ໃຊ້ໄອແພັດເນາະທຸກຄົນເນາະ ຕ້ອງໄດ້ຖືໄອແພັດໄປນຳ ເພາະວ່າກ້ອງໂຕນີ້ນີ້ ເມມໂມຣີ ຫຼືວ່າຫຍັງ ແບບວ່າເຮົາເກັບຄວາມຈຳຂອງວິດີໂອເຮົານະ ເຮົາຊິໄປພຸ້ນ ເຮົາຊິຖ່າຍເກັບໄວ້ ເກັບໄວ້ ມາຮອດເຊຈຶ່ງຕັດ. ບາດນີ້ເມມໂມຣີຂອງອາລີມີແຕ່ອັນດຽວເນາະ ຄືວ່າມັນຖ່າຍໄດ້ຫຼາຍຄລິບບໍ່ໄດ້ເນາະ ຈຳເປັນຕ້ອງໄດ້ອັບໂຫຼດເຂົ້າໃນໄອແພັດຂອງອາລີເນາະ ກະເລີຍວ່າຈຳເປັນຕ້ອງໄດ້ຖືໄອແພັດໄປ. ທຳອິດວ່າບໍ່ຢາກຖືໄປປານໃດ ແຕ່ວ່າມັນຕ້ອງຈຳເປັນເນາະ ຕ້ອງໄດ້ຖືໄປ. ຊິວ່າໃຫ້ຊື້ເມມໂມຣີໃໝ່ບໍ່ ຊື້ກຽມຫຍັງໄວ້ ເພາະວ່າໜຶ່ງ ເງິນເຮົາມັນ ຊິເວົ້າຕາມຕົງຄືແບບເງິນເຮົາມັນບໍ່ມີເນາະ ແຕ່ເຮົາກະຕ້ອງເອົາສິ່ງທີ່ວ່າມັນຈຳເປັນເນາະ ທຸກຢ່າງມັນມີທາງແກ້ໄຂຂອງມັນເນາະ. ຊິວ່າເງິນເຮົາ ຊິວ່າຈະເອົາໄປຊື້ເມມໂມຣີຫັ້ນ ເອົາມາໃສ່ນ້ຳມັນລົດດີກວ່າເນາະ ເພາະວ່າເງິນເຮົາມັນມີຈຳນວນໜ້ອຍ ເຮົາຕ້ອງປະຢັດໃຫ້ມັນ ໃຫ້ຄຸ້ມຄ່າເນາະ. ຂ້ອຍກະເລີຍຈຳເປັນຕ້ອງໄດ້ຖືໄອແພັດໄປເນາະທຸກຄົນເນາະ. ອັນນີ້ແຫຼະກະມີແຕ່ເກັບເຄື່ອງເກັບຂອງໄປສ່ຳນີ້ເນາະທຸກຄົນເນາະ. ກະໄປນອນພຸ້ນກະຊິປະມານສອງສາມຄືນບໍ່ ແລ້ວກະຂາກັບມາໜ້າຈະໄປຢ້ຽມຢາມບ້ານຂອງບ່າວໂຊກ ຫຼືວ່າແທັບເປີບອຍເນາະ. ໄດ້ເຫັນບ່າວວິກໃຫຍ່ເວົ້າລົງຄລິບເນາະ ໜ້າຈະໄດ້ໄປຢ້ຽມໄປຢາມເພິ່ນເນາະ ກະຂາລົງມາເນາະ ແຕ່ວ່າຂາຂຶ້ນໄປນີ້ແມ່ນວ່າຕ້ອງໄດ້ເດີນທາງໄປໜ້າເລີຍເນາະ ໄປຮອດຈຸດໝາຍພຸ້ນກ່ອນ ໄປເບິ່ງຊາວບ້ານເຂົາຫາປູຫາປາຢູ່ພຸ້ນ ເຊິ່ງວ່າເຮົາເອງກະຍັງບໍ່ທັນເຄີຍໄປແບບນັ້ນປານໃດ ແຕ່ວ່າເຄີຍໄປຢູ່ບ້ານຄອນດອນເດດນະ ໄປແບບໃນນັກທ່ອງທ່ຽວ ແຕ່ວ່າໄປຮອບນີ້ໄປແບບໃນນາມແບບໄປໃຊ້ຊີວິດຄືຊາວບ້ານຢູ່ພຸ້ນເບິ່ງເນາະ ໄປເບິ່ງການດຳລົງຊີວິດ ວິຖີຊີວິດເຂົາເຈົ້າຢູ່ພຸ້ນວ່າເປັນຈັ່ງໃດ ຫາກິນແນວໃດ ເຮົາກະຍັງບໍ່ທັນໄດ້ສຳຜັດແບບນັ້ນເນາະ. ເລື່ອງສຳຜັດແບບນັກທ່ອງທ່ຽວນີ້ເຮົາໄປແລ້ວເນາະ ເຮົາເຄີຍເຫັນແລ້ວ ແຕ່ວ່າເຮົາໄປອາດຊິຍັງບໍ່ທົ່ວບໍ່ເຖິງນະ ເພາະວ່າຊາວບ້ານທີ່ເຂົາດຳລົງຊີວິດຢູ່ພຸ້ນນະ ມັນຊິເປັນແບບການຫາປູຫາປາຂອງເຂົານີ້ ເຮົາຍັງບໍ່ທັນເຄີຍໄປ. ເຖິງວ່າບ່າວສຸກນີ້ໄປແລ້ວເນາະ ແຕ່ວ່າເຄີຍເບິ່ງຄລິບບ່າວສຸກແລ້ວກະເປັນຕາມ່ວນເນາະ ກະຢາກລອງໄປສຳຜັດເບິ່ງເນາະ. ໂອເຄ ດຽວຊິຮອດເວລາແລ້ວ ນັດກັນອອກລົດ 10 ໂມງ ຕອນນີ້ເປັນເວລາ 9 ໂມງ ຄືວ່າເຮົາຕ້ອງກຽມສຳພາລະອີ່ຫຍັງຕ່າງໆເນາະ. ເຮົາຕ້ອງເບິ່ງທົບທວນຄືນວ່າເຮົາຕ້ອງເອົາອີ່ຫຍັງໄປແດ່ ເຮົາລືມອີ່ຫຍັງແດ່ ເຮົາຕ້ອງເຄຍໄວ້ກ່ອນ. ເຊິ່ງວ່າອາລີກະກຽມໄວ້ຕັ້ງແຕ່ມື້ຄືນນະ ວ່າຊິເອົາຊຸດໂຕໃດໄປແດ່ ຈັ່ງຊັ້ນຈັ່ງຊີ້. ແຕ່ວ່າເຄື່ອງໜາໆນີ້ເຮົາບໍ່ເອົາໄປເນາະ ເອົາແຕ່ເຄື່ອງບາງໆໄປເນາະ ເພາະວ່າລົງຫາປູຫາປາໃສ່ເຄື່ອງໜາບໍ່ໄດ້ເນາະ. ເຮົາໜ້າຊິເອົາເຄື່ອງບາງໆຫຍັງໄປເນາະ. ໂອເຄ ຕອນນີ້ກະ ເຊິ່ງວ່າເຮົາຊິເອົາຫຍັງໄປແດ່ ກະມີຫຼາຍຢ່າງຢູ່ ມີໂມ່ກັນນ້ຳ ແລ້ວກະຫູຟັງເນາະ ຫູຟັງນີ້ເອົາຍາມຕອນນອນເນາະ ແລ້ວກະໄອແພັດ iPad ຄືອາດີເວົ້າຫັ້ນແຫຼະເນາະ. ເວລາຖ້າວ່າເຮົາຖ່າຍວິດີໂອເຕັມແລ້ວ ເຮົາຈະເຊື່ອມເຂົ້າໂຕນີ້ໄວ້ ເກັບວິດີໂອໄວ້ໃນໂຕນີ້ເນາະ. ແລ້ວກໍກະເປົາ ກະເປົາໂຕນີ້ຂາດບໍ່ໄດ້ເນາະ ຂອງອ້າຍໂຊໃຫ້ເນາະ ຕ້ອງໄດ້ຖືໄປນຳ. ນີ້ແວ່ນຕາອີກ ເພາະວ່າອາດີສາຍຕາສັ້ນເນາະ ຕ້ອງໄດ້ຖືໄປ. ແລ້ວກະເຄື່ອງລາງຂອງຂັງນີ້ກໍຕ້ອງມີເນາະ ເຄື່ອງລາງຂອງຂັງເຮົາກໍ ອັນນີ້ແມ່ນອີ່ແມ່ໃຫ້ ນີ້ ຕ້ອງໄດ້ຖືຫ້ອຍຄໍໄປນຳເນາະ ເພື່ອປົກປັກຮັກສາ ເພື່ອວ່າເວລາເຮົາຂັບລົດຢ່າງມີສະຕິເນາະ ໄປໃສມາໃສມີສະຕິເນາະ ໃຫ້ລະມັດລະວັງໃນການຂັບຂີ່ລົດ. ກຽມເພາະຄົນລາວເຮົາມັນຕ້ອງມີເນາະ ການອອກເດີນທາງໄປທາງໄກ. ແລ້ວກະ ລືມອັນໜຶ່ງຫາ ຜົງທາຂີ້ແຮ່ ນີ້ ຜົງທາຂີ້ແຮ່ນັ້ນ ຄັນບໍ່ບອກຄລິບນີ້ແມ່ນລືມແທ້ໄດ໋ນີ້ເນາະ. ແລ້ວກະອີກຢ່າງໜຶ່ງພີ່ນ້ອງ ເງິນທີ່ອາລີກະກຽມໄວ້ຫັ້ນ ຈະໄດ້ແບ່ງອອກຊື້ສິ່ງທີ່ຜູ້ຊາຍຕ້ອງໄດ້ໃສ່ ຜູ້ຍິງຕ້ອງໄດ້ໃສ່ເນາະ ຄືສະລິບ ສະລິບຂ້ອຍເສຍ ໃນໂຕເຫຼືອໂຕດຽວ ຄົ້ນຫາສະລິບບໍ່ເຫັນຈັກໂຕ ເຫຼືອແຕ່ຕິດໂຕໂຕດຽວ. ຊິວ່າມີຄົນເຂົ້າມາໃນຫ້ອງບໍ່? ບໍ່ ຂ້ອຍຊັກສະລິບໄວ້ ຕາກໄວ້ຢູ່ຂ້າງນອກ ເສຍ. ບໍ່ມີສະລິບນີ້ບໍ່ໄດ້ເນາະ ຂີ້ກາກຊິຂຶ້ນຫຳ ຍຸງຊິກັດຫຳເດ້ ຕອນຄ່ຳນີ້ ຄືຊິເຢັນບຶ້ງໆໆໆນີ້ແຫຼະ ຄັນມີສະລິບນອນນີ້. ໂອ້ຍ ເອົ້າ ທຸກຄົນ ຂ້ອຍຊິອຳລາພາຈາກພຽງເທົ່ານີ້ກ່ອນເດີທຸກຄົນເດີ. ບ່າວບິກກະແຊັດລົງກຸ່ມນຳແລ້ວເດ້ນີ້ ວ່າຊິອອກ 10 ໂມງນີ້ ກະເຫຼືອອີກປະມານ 40 ປາຍນາທີນີ້ກະໄດ້ອອກເດີນທາງແລ້ວ. ທຳອິດວ່າຊິເອົາຕັ່ງແຄມປິງໄປນຳໃດ໋ ແຕ່ວ່າມັນຍາກ ມັນຕັ່ງອັນໃຫຍ່ໂພດເນາະ. ໂອເຄ ຂອບໃຈທຸກຄົນທີ່ເບິ່ງຄລິບນີ້ເນາະທຸກຄົນເນາະ. ແຕ່ວ່າເຮົາກະຊິບໍ່ເວົ້າຫຍັງຍາວເນາະ ຄລິບນີ້ກະເປັນຄລິບສັ້ນໆເນາະ. ນີ້ ຜູ້ໃດຢາກສະໜັບສະໜູນພວກເຮົາກະສາມາດສະໜັບສະໜູນໄດ້ເດີທຸກຄົນເດີ ເພື່ອເປັນການເດີນທາງ ຫຼືວ່າຄ່ານ້ຳມັນຂອງພວກເຮົາເນາະທຸກຄົນເນາະ. ແຕ່ວ່າເຮົາໄປແບບລຽວໆເລີຍ ແລ້ວຊິເອົາໃຫ້ເບິ່ງແທ້ໆເນາະວ່າເງິນອາລີມີສ່ຳໃດເນາະ ມາຊິເອົາໃຫ້ເບິ່ງ ໜຶ່ງ ນີ້ກຳລັງເຂົ້າ BCA1 ໃຫ້ເຫັນກັນຈະໆ ມີຢູ່ 473,000 ກີບ ຫັກອອກ 50 ເພາະວ່າມັນຕ້ອງໄດ້ຢູ່ໃນນີ້ 50,000 ເນາະ ກະເຫຼືອ 423,000 ກີບ ກະປະມານເທົ່າໃດ ກະປະມານ 20 ກວ່າຫຼຽນ 20 ຫຼຽນນະ ບໍ່ຮອດ 20 ຫຼຽນຊ້ຳບໍ່ຈັກ ນີ້ເນາະ ເງິນຕອນນີ້ມັນຂຶ້ນ ຍັງເຫຼືອປະມານ 20 ຫຼຽນ ແລ້ວກະເງິນກຽມໃສ່ນ້ຳມັນ ນີ້ ອັນລຽວໆໃຫ້ເບິ່ງເລີຍເນາະ ບໍ່ໄດ້ຕົວະ ກະໃນນີ້ປະມານ 93,000 ໃສ່ນ້ຳມັນ 93 ບໍ່ ຫຼື 92 ເຫຼືອ 93,000 ນີ້ເງິນເຮົາ ໃບ 50 40 ນີ້ ນີ້ 90 ແລ້ວ ນີ້ 3,000 ກີບ ໃສ່ນ້ຳມັນນີ້ປະມານ 70,000 ນີ້ແຫຼະ ເຕັມຖັງເນາະ. ນີ້ ແລ້ວສ່ຳນີ້ເນາະ ເຮົາໄປແບບລຽວໆເນາະ ແຕ່ວ່າໄປພຸ້ນກະໜ້າຊິບໍ່ໄດ້ໃຊ້ເງິນຫຼາຍມັ້ງ ແຕ່ວ່າອັນນີ້ເຮົາກຽມໄວ້ ປະຢັດໄວ້ ກໍຄືຢ້ານລົດເປັນຫຍັງມານຳທາງເນາະ ຢ້ານໂຕນີ້ເນາະ. ແຕ່ວ່າໄປໃນນາມນັກທ່ອງທ່ຽວນະ ແມ່ນວ່າເງິນສ່ຳນີ້ນີ້ ຢ່າໄປເນາະ ໄປບໍ່ໄດ້ເງິນສ່ຳນີ້ນີ້. ແຕ່ວ່າໄປໃນນາມແບບໄປຫາປູຫາປາ ໄປດຳລົງຊີວິດຄືຊາວບ້ານເຂົາເຈົ້ານີ້ ກໍແມ່ນສາມາດຢູ່ລອດເນາະ. ຂອບໃຈທຸກຄົນຫຼາຍໆເດີທີ່ເບິ່ງຄລິບນີ້ເດີທຸກຄົນເດີ ບາຍບາຍ.